ປະຖຳລາຍການໂດຍ ໂຮງງານເຫຼັກ VKK ອຸດສາຫະກຳຈຳກັດ, ສິນຄ້າຊາວລາວມາດຕະຖານສາກົນ, ບໍລິສັດ ST ເມືອງໄທປະກັນໄພ, ໝັ້ນຄົງ, ປອດໄພ, ຍິ້ມໄດ້ຕະຫຼອດເວລາ. ເຫັດໝື່ນປີ ສຸດຍອດສະໝຸນໄພລາວ, ຜະລິດ ແລະ ຈຳໜ່າຍໂດຍສູນສົ່ງເສີມຜະລິດຕະພັນລາວປອດສານພິດ. ຮ້ານຄຳພູວົງ, ຄຳມີຄຸນນະພາບ, ບໍລິການທີ່ມາຈາກໃຈ. ຮ້ານສຸບິນຕັດຫຍິບ, ສວຍງາມຢ່າງມີລະດັບ, ເນລະມິດໄດ້ທີ່ຮ້ານສຸບິນຕັດຫຍິບ. ບໍລິສັດ ຫົງລ້ຽງ ຊື່ຊຸນ ນຳເຂົ້າ ແລະ ຈຳໜ່າຍອຸປະກອນຕົບແຕ່ງລົດ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພໍ່ແມ່ພີ່ນ້ອງຜູ້ປະກອບອາຊີບທັງຫຼາຍ. ທ່າມກາງຄວາມສູ້ຊົນຈະບໍ່ມີຄວາມທຸກຈົນໃນຄົນດຸໝັ່ນ. ອາຊີບນີ້ກໍດີ ໃນມື້ນີ້ແມ່ນຈະໄດ້ນຳເອົາຄອບຄົວຕົວແບບມານຳສະເໜີ ຈາກບຸກຄົນທີ່ສູ້ຊົນພາກພຽນໃນການປູກ ແລະ ກ້າເບ້ຍໄມ້ ເພື່ອພາຄອບຄົວໃຫ້ກິນດີຢູ່ດີ. ມາເຖິງທຸກວັນນີ້ໄດ້ນາມມະຍຸດວ່າເປັນຄອບຄົວຕົວແບບດ້ານກະສິກຳ. ຄິດວ່າມາຖືກທາງແລ້ວເນາະ, ຕໍ່ໄປນີ້ກໍຊິແມ່ນຍຶດອາຊີບກະສິກຳອິນຊີນີ້ເປັນຫຼັກເນາະ, ສ່ວນຫຼາຍນະ. ຫຼັກໆແທ້ກໍຊິແມ່ນເຮັດກະສິກຳອິນຊີ ເພາະເຮົາກໍມັກແດ່ ແລ້ວກໍເຮັດມັນສະບາຍຂຶ້ນເນາະ ແລ້ວກໍດີຂຶ້ນ ສຸຂະພາບເຮົາກໍດີຂຶ້ນ ອີ່ຫຍັງຕ່າງໆ ຄິດວ່າມາຖືກທາງແລ້ວເນາະ. ທຸກອາຊີບທີ່ເປັນເລື່ອງລາວ, ທຸກອາຊີບທີ່ເປັນລາຍໄດ້ ມີຢູ່ໃນລາຍການອາຊີບນີ້ກໍດີ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ລາຍການອາຊີບນີ້ກໍດີຂອງພວກເຮົາໃນອາທິດນີ້ຈະນຳສະເໜີກ່ຽວກັບອາຊີບຍຶດຖືວຽກງານຂອງຊາວກະສິກອນ, ເຊິ່ງວ່າມາຢູ່ກັບອີກບຸກຄົນໜຶ່ງທີ່ວ່າເມື່ອກ່ອນນັ້ນໄດ້ໄປປະກອບອາຊີບອື່ນ, ແຕ່ວ່າທັງນີ້ທັງນັ້ນໄດ້ຫວນຕ່າວກັບຄືນມາເອົາແນວຍຶດຕິດ ຖືວ່າຈາກລຸ້ນພໍ່ລຸ້ນແມ່ ກ່ຽວກັບວຽກງານຊາວກະສິກອນນີ້ມາຫາລ້ຽງຊີບຄືນ ແລະ ເຮັດໃຫ້ຊີວິດການເປັນຢູ່ນັ້ນຮູ້ສຶກວ່າດີຂຶ້ນ ຈາກທີ່ວ່າໄດ້ປ່ຽນຫຼາຍໆອາຊີບທີ່ຜ່ານມາ. ຕອນນີ້ພວກເຮົາກໍມາຢູ່ກັບເພິ່ນແລ້ວເນາະ. ສະບາຍດີອ້າຍ. ສະບາຍດີເຈົ້າທ່ານຜູ້ຊົມ ແລະ ນີ້ກໍແມ່ນອີກບຸກຄົນໜຶ່ງທີ່ວ່າທາງລາຍການຂອງພວກເຮົານັ້ນໄດ້ມານຳສະເໜີກ່ຽວກັບອາຊີບໃນມື້ນີ້. ແຕ່ກ່ອນເນາະ ອາຊີບແມ່ນເປັນຊ່າງໄຟຟ້າເນາະ, ກໍມີການສ້ອມແປງເປັນຫຍັງຕ່າງໆນີ້ແຫຼະເນາະ, ແລ້ວກໍເຄີຍໄດ້ໄປເຮັດວຽກຢູ່ຕາມໂຮງແຮມຫຍັງຕ່າງໆຫັ້ນແຫຼະ, ແຕ່ວ່າກໍຮູ້ສຶກວ່າມັນບໍ່ເໝາະສົມກັບໂຕເອງ ຫຼືວ່າແນວໃດ ເລີຍກໍເຮັດໄປມາເລື່ອງລາຍຮັບລາຍຈ່າຍໄດ້ ກໍຄືວ່າບໍ່ກຸ້ມໃນຄອບຄົວນີ້. ເຈົ້າ ຫຼືວ່າສິນຍັງບໍ່ທັນໃຫ້ເທື່ອໃນແງ່ນັ້ນ. ແມ່ນລະ ແລ້ວກໍຄ່າໃຊ້ຈ່າຍໃນຄອບຄົວມັນກໍຫຼາຍຂຶ້ນເນາະ, ລູກມີການຮຽນຫຍັງຕ່າງໆຫັ້ນແຫຼະ. ເຈົ້າ ກໍເລີຍຫຼັງຈາກນັ້ນມາກໍໄດ້ມາເຮັດ ເລີ່ມມາເຮັດກະສິກຳອິນຊີນີ້ເນາະ ທີ່ວ່າມີ ເຈົ້າ ໂຄງການຈາກຕ່າງປະເທດ ຂອງຈາກສະວິດເຊີແລນຫັ້ນເນາະ ແລ້ວກໍຂອງໂປຣຟິວເນາະ ເພິ່ນມາສົ່ງເສີມເລື່ອງກະສິກຳອິນຊີນີ້ ແລ້ວກໍສົນໃຈເນາະ ແລ້ວກໍເຄີຍປູກມາແຕ່ກ່ອນແດ່. ເຈົ້າ ກໍເລີຍມາເຂົ້າໂຄງການນຳເຂົາເຈົ້າເນາະ ເລີ່ມແຕ່ປີ 06 ພຸ້ນແຫຼະ 06 ຫາ 07 ພຸ້ນແຫຼະ. ເຈົ້າ ເນາະ ອັນນີ້ແມ່ນມາເຮັດກະສິກຳອິນຊີແຕ່ປີ 06. ເຈົ້າ ແລະ ສຳລັບໃນເຂດທີ່ອ້າຍຢູ່ເນາະ ກໍຄືເຂດນີ້ນີ້ແມ່ນສ່ວນຫຼາຍແມ່ນເຮັດເປັນກະສິກຳໝົດເນາະ. ແມ່ນແຫຼະ ຢູ່ໃນເຂດນີ້ສ່ວນຫຼາຍກໍແມ່ນພື້ນຖານຂອງປະຊາຊົນບ້ານຊຽງດານີ້ກໍແມ່ນ ເຈົ້າ ເຮັດກະສິກຳເນາະ, ແຕ່ສ່ວນຫຼາຍປັດຈຸບັນນີ້ເຂົາເຈົ້າກໍເຮັດເປັນກະສິກຳທົ່ວໄປ ຫຼືວ່າກະສິກຳເຄມີຫັ້ນເນາະ. ແຕ່ວ່າກະສິກຳອິນຊີເຮົານີ້ກໍຍັງມີຈຳນວນໜ້ອຍເນາະ ຍັງບໍ່ຫຼາຍ ເຈົ້າ ຄິດເປັນເປີເຊັນກໍປະມານແຕ່ 10 ເປີເຊັນໜຶ່ງຂອງກະສິກຳທົ່ວໄປຫັ້ນເນາະ. ເຈົ້າ ຊີ້ເນາະ. ແລະ ຖືວ່າອ້າຍກໍເປັນອີກຄອບຄົວໜຶ່ງທີ່ວ່າເຂົ້າໃນກຸ່ມກະສິກຳອິນຊີລາວເນາະ. ເຈົ້າ ໃນກຸ່ມນີ້ມີຈັກຄອບຄົວນະ? ໃນກຸ່ມເຮົານີ້ປັດຈຸບັນນີ້ມັນມີຢູ່ 12 ຄອບຄົວ. ເຈົ້າ 12 ຄອບຄົວເນາະ, ເນື້ອທີ່ການຜະລິດກໍປະມານຢູ່ 6 ເຮັກຕາ ປະມານ 6 ຫາ 7 ເຮັກຕາ ປະມານນີ້ແຫຼະ. ເຈົ້າ ແລະ ຄວາມແຕກຕ່າງລະຫວ່າງການປູກເຮັດ ຫຼືວ່າການເຮັດກະສິກຳອິນຊີກັບກະສິກຳແບບຄືພື້ນຖານທົ່ວໄປນີ້ ເປັນຫຍັງມັນແຕກຕ່າງກັນແບບໃດ ແລະ ອ້າຍເປັນຫຍັງບໍ່ເຮັດແບບກະສິກຳທົ່ວໄປ? ຄືກະສິກຳອິນຊີນີ້ມັນຈະມີຈຸດດີເນາະ, ຈຸດດີກໍຄືໜຶ່ງ ຄືມັນດີຕໍ່ສຸຂະພາບຫັ້ນເນາະ, ຕໍ່ສຸຂະພາບຂອງຜູ້ຜະລິດເອງເນາະ. ເຈົ້າ ແລະ ເພາະວ່າເຮົາຢູ່ນຳຕະຫຼອດເນາະ, ເວລາເຮົາບໍ່ໄດ້ໃສ່ສານເຄມີ ມັນກໍດີຕໍ່ສຸຂະພາບເອງ, ດີຕໍ່ສຸຂະພາບຄອບຄົວຫຍັງຕ່າງໆຫັ້ນແຫຼະ. ແລ້ວກໍ ເຈົ້າ ເລື່ອງຄ່າໃຊ້ຈ່າຍຕ່າງໆເນາະ, ເຮົາບໍ່ໄດ້ຊື້ສານເຄມີຫຍັງຕ່າງໆເນາະ, ແລ້ວກໍເຮັດໃຫ້ມັນຫຼຸດລົງ, ແລ້ວເຮົາໃຊ້ແບບຝຸ່ນທຳມະຊາດເນາະ, ຈາກຝຸ່ນຄອກຂອງເຮົາເອງ, ຝຸ່ນມີງົວ ມີຂີ້ງົວ ຂີ້ເປັດ ຂີ້ໄກ່ ລັກສະນະນີ້ ແລ້ວເຮົາກໍມາປະສົມປະສານເຮັດ ເພື່ອມາໃສ່ອັນນີ້ເຮົາໂດຍກົງ. ອັນນີ້ເຮັດໃຫ້ເຮົາບໍ່ໄດ້ຊື້ເນາະ, ເຈົ້າ ເປັນຈຸດດີຂອງກະສິກຳອິນຊີຫັ້ນເນາະ. ເຈົ້າ ຄືເຄມີນີ້ມັນຈະຕ່າງເນາະ, ຄືເຮົາຈະຕ້ອງໄດ້ຊື້ປຸ໋ຍ ຊື້ຢາເຄມີຕ່າງໆ ແລ້ວ ເຈົ້າ ມາໃສ່, ເວລາມາໃສ່ແລ້ວ ເວລາເຮົາລົງເຮັດຢູ່ກັບສວນເອງນີ້ ມັນເຮັດໃຫ້ສຸຂະພາບຂອງຜູ້ເຮົາຜະລິດຫັ້ນເນາະ ຈະ ບໍ່ດີເນາະ ສ່ວນຫຼາຍກໍມັກເຈັບມັກເປັນ ເຮັດໃຫ້ເຮົາມີຄ່າໃຊ້ຈ່າຍຢູກຢາໄປອີກຕື່ມອີກຊີ້ນະເນາະ. ເຈົ້າ ຊີ້ແຫຼະ ແລ້ວກໍປະຊາຊົນບ້ານເຮົາກໍຍັງບໍ່ນະປານໃດ ຈັ່ງວ່າຢາກໃຫ້ແນະນຳໃຫ້ແຕ່ລະຄົນລອງມາຫັນມາເຮັດລອງໆເບິ່ງນະ ອາຊີບນີ້ມັນຈະດີເນາະ. ແລະເຫັນວ່າຫຼາຍຄົນກະດຽວນີ້ໃຫ້ຄວາມນິຍົມກ່ຽວກັບຜັກທີ່ວ່າປອດສານພິດ ມັນກຸ້ມດົນບໍ່? ໄດ້ຍິນຫຼາຍຄົນເພິ່ນກໍເວົ້າວ່າ ຖ້າເຮົາຊື້ຜັກແບບວ່າ ຖ້າວ່າປູກໃສ່ເຄມີ ງາມ ແຕ່ວ່າມາໃສ່ຕູ້ເຢັນກໍບໍ່ດົນ ແຕ່ວ່າຖ້າເຮົາຊື້ແບບອິນຊີຊີ້ ມັນກໍຈະກຸ້ມໄດ້ດົນກວ່າ. ແມ່ນແຫຼະ ເພາະວ່າກະສິກຳອິນຊີນີ້ ມັນຄືເຮົາບໍ່ໄດ້ເລັ່ງ ບໍ່ໄດ້ໃສ່ ໜຶ່ງ ເຮົາບໍ່ໄດ້ໃສ່ສານເລັ່ງເນາະ ບໍ່ໄດ້ໃສ່ສານເລັ່ງ ບໍ່ໄດ້ໃສ່ນະ ນັ້ນມັນຈະໄປຕາມອາຍຸການຂອງມັນເນາະ. ແລ້ວເຮົາເກັບກ່ຽວນີ້ເນາະ ມັນຈະສາມາດ ກະສິກຳອິນຊີຫຼັກໆກໍຄືມັນສາມາດຢູ່ໄດ້ດົນເນາະ ສາມາດນານເນົ່າ ນານເປື່ອຍເນາະ ນານຢູ່ໄດ້ດົນ ແລ້ວກໍອີກອັນໜຶ່ງກໍລົດຊາດຈະຕ່າງກັນ ລົດຊາດຈະແຊບກວ່າ. ເຈົ້າ ແຊບກວ່າ. ແລະເລີ່ມທີ່ວ່າປີ 2005 ຈົນມາເຖິງປັດຈຸບັນກໍຖືວ່າຫຼາຍປີສົມຄວນ ແລະພວກເຮົາໄດ້ມີການເສີມຂະຫຍາຍວຽກງານຄືກະສິກຳນີ້ຄືແນວໃດ? ເນື້ອທີ່ເຮົາກໍມີຢູ່ 2 ເຮັກຕາພຸ້ນແຫຼະ ແຕ່ວ່າເຮົາຈະແບ່ງປູກຫຼາຍໆຢ່າງແດ່ເນາະ. ເຈົ້າ ແຕ່ວ່າເຮົາທົດລອງປູກປັດຈຸບັນນີ້ ແຕ່ວ່າກໍຍັງບໍ່ໄດ້ຂາຍດອກ ກໍຄືໜໍ່ໄມ້ຝຣັ່ງ ລອງປູກໜໍ່ໄມ້ຝຣັ່ງລອງເບິ່ງເນາະ ແລ້ວກໍຈະປູກຕົ້ນໄມ້ກິນໝາກແດ່. ແຕ່ສະເພາະເຮັດບັກເລັ່ນແທ້ນີ້ ກໍເນື້ອທີ່ຢູ່ປະມານຢູ່ 3-4 ໄຮ່ປະມານນີ້ແຫຼະ ເພາະວ່າເຮົາຈະປູກລຽນໆຕໍ່ເປັນໄລຍະໆຕໍ່ໆກັນໄປ ເພື່ອໃຫ້ໄດ້ເກັບຕໍ່ໆກັນໄປ. ກໍຖືວ່າຫຼາຍປີຜ່ານມາແມ່ນເຮົາໄດ້ປູກພືດຊະນິດໃດແດ່ທີ່ວ່າປ້ອນຂາຍອອກຕະຫຼາດທົ່ວໄປ? ຜ່ານມາພວກເຮົາປູກ ເຮົາປູກນີ້ແມ່ນປູກ ສ່ວນຫຼາຍແມ່ນໝາກຖົ່ວເນາະ. ເຈົ້າ ເປັນໝາກຖົ່ວ ໝາກເຂືອ ຜັກທົ່ວໆໄປແຫຼະ ເປັນຜັກສະຫຼັດ ຜັກນັ້ນແຫຼະ. ເຈົ້າ ແຕ່ວ່າປັດຈຸບັນນີ້ມັນຫັນມາປູກບັກເລັ່ນ ຄິດວ່າມັນຍັງເປັນລາຍຮັບທີ່ດີແດ່ເນາະ. ເຈົ້າ ແລ້ວກໍຊາວສວນສ່ວນຫຼາຍກໍບໍ່ຄ່ອຍປູກປານໃດຊີ້ນະເນາະ ແລ້ວກໍລາຄາມັນກໍສູງແດ່ຊີ້ນະ. ເຈົ້າ ແລະສຳລັບທີ່ວ່າການດຳເນີນວຽກງານຜ່ານມານີ້ແມ່ນໄດ້ພົບບໍ່ກັບຄວາມສະດວກຫຍຸ້ງຍາກແບບໃດ ແລ້ວຜ່ານມາໄດ້ຈັ່ງໃດ? ຄວາມຫຍຸ້ງຍາກ ຄິດວ່າມາຖືກທາງແລ້ວເນາະ ຕໍ່ໄປນີ້ກໍຊິແມ່ນຍຶດອາຊີບກະສິກຳອິນຊີນີ້ເປັນຫຼັກເນາະ. ສ່ວນຫຼາຍນະ ຫຼັກໆແລ້ວກໍຊິແມ່ນເຮັດກະສິກຳອິນຊີ ເພາະເຮົາກໍມັກແດ່ ແລ້ວກໍເຮັດມັນສະບາຍຂຶ້ນເນາະ ແລ້ວກໍດີຂຶ້ນ ສຸຂະພາບເຮົາກໍດີຂຶ້ນ ຫຍັງຕ່າງໆແລ້ວ ຄິດວ່າມາຖືກທາງແລ້ວເນາະ.